ສະບາຍດີ. ຊິມາສາທິດວິທີການປົດລັອກຊຳຊຸງລຸ້ນໃໝ່ນີ້ເນາະ. ອັນນີ້ເປັນ S8 ເນາະ S8 Active ເຄື່ອງນອກເນາະ ບໍ່ມີພາສາໄທ ແລ້ວກໍບໍ່ມີພາສາລາວເນາະ. ເຄື່ອງທີ່ວ່າຕິດອີເມວໂຕນີ້ນະ ແຟດເຄື່ອງມາແລ້ວກໍຕິດ Google Account. ຮອດໜ້ານີ້ແລ້ວເຮົາກໍປັດໄປເນາະ ປັດໄປ ແລ້ວກໍຈະເຂົ້າມາໜ້າຫາແອັບຂອງໂຕເຄື່ອງເລີຍເນາະ. ປົດລັອກດຽວນີ້ບໍ່ຕ້ອງປົດຜ່ານທັອກແບັກກໍໄດ້ເນາະ ປົດຜ່ານຊິມ ຊິມປົດລະຫັດກໍໄດ້. ໃຫ້ໂຫຼດຕາມນີ້ເນາະ ອັນໂຕທີ່ວ່າເປັນໂຕປົດລັອກເນາະ ໃຫ້ໂຫຼດສອງໂຕນີ້. ເມື່ອໂຫຼດສຳເລັດແລ້ວກໍໄປຕິດຕັ້ງເນາະ. ຕິດຕັ້ງສຳເລັດແລ້ວກໍເປີດເນາະ ແລ້ວກໍເຂົ້າສາມຈຸດຢູ່ ແລ້ວກໍກົດ ແລ້ວກໍໃສ່ອີເມວປົກກະຕິເນາະ ຕົວນີ້ ໃສ່ອີເມວທີ່ວ່າຈື່ລະຫັດເນາະ ທີ່ວ່າຕັ້ງຈາກເຄື່ອງອື່ນມາ. ເມື່ອກົດສຳເລັດແລ້ວເນາະ ແລ້ວກໍໃຫ້ປິດ ຣີສະຕາດເຄື່ອງຄືນເມືອເນາະ ແລ້ວກໍຈະສາມາດເຂົ້າສູ່ໜ້າຫຼັກຂອງໂທລະສັບໄດ້ເນາະ.